ມື້ນີ້ຊິມາກິນອາຫານພື້ນດິນ ອຸກະປູ. ກະປູໄປຫາເມື່ອຄືນນີ້ກັບຫອຍ. ຂັ້ນຕອນທຳອິດກະແກະເອົາອອງອອກ. ເອົາອອງແມ່ນຫຍັງຫັ້ນນະ? ເອີ້ນແມ່ນຫຍັງມັນວະ? ຫຼັງມັນເນາະ. ແກະເອົາອອງອອກ ແລ້ວກະເອົາເອິກໄວ້ຕຳ. ໄດ້ຫຼາຍເຕີບເມື່ອຄືນ. ຕຳຈົນແຫຼກ ແລ້ວກະບີບເອົານ້ຳມັນ. ໂອ້ ສົ້ມກໍບໍ່ໃສ່ກະດູກນະ. ໂອ້ ຜູ້ສາວເບິ່ງເນາະ ໃສ່ກໍໄດ້. ຈາກເຮົາຕຳກະປູແລ້ວ ແລ້ວກະເອົານ້ຳໃສ່ ບີບນ້ຳ ຕອງເອົານ້ຳນະ ນ້ຳມັນ ນ້ຳປູ ນ້ຳມັນລວມເລີຍ ເປັນນ້ຳມັນປູເລີຍ ລວມເປັນສອງຢ່າງ. ໃສ່ ເຜັດ ເກືອ ແປ້ງນົວ ໃສ່ກ່ອນລະ ແປ້ງນົວ. ຟາງໃສ່ໄຂ່ບາດນີ້ ໄຂ່ເນາະ ໄຂ່ນະ ຟາງໄຂ່ແລ້ວບາດນີ້. ຍອດ ຍອດ ໃສ່ເລີຍ ເບິກມາລົງ ອອກມາ ອອກມາ ອອກເນາະ ດຽວຕຳ ເອົາຕຳໝຸ່ນມາແລ້ວ. ຂອງກະປູ ເປັນໃດ ໄດ້ຫຼາຍຢູ່ບໍ່ໜໍ່ໄມ້ຫະ? ເສເບິ່ງດູ ຖ້າຊິເອົາ ເຮົາຊິແບ່ງໃຫ້. ໂອ້ ຫຼາຍເຕີບເນາະ. ບໍ່ ບໍ່ໄດ້ແລ້ວ ຂອບໃຈຫຼາຍ. ເຮັດປວກກໍບໍ່ເຫັນຫຼາຍປານໃດ. ຄັກແລ້ວ ພໍດີແກງເນາະ. ເລີ່ມບົດລະ ນີ້ຖ່າຍບໍ່ທັນ. ເອົາປາແດກໃສ່ ແລ້ວກະໃບຂີ້ຫູດຕາມໃສ່ ຈັກໜ້ອຍຫອຍຕາມມາ ຕາມມາດ້ວຍຫອຍ ຕິດໆ. ຄືຢູ່ ໂອ້ຍ ປາຄົດ ປາຄົດ ປາໃສ່ແຂງ ມາ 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 ອອກມາຈັກໜ້ອຍ. ໄດ້ທີ່ແລ້ວ ຕອນສຸດທ້າຍ ຂົ້ວ ໂອ້ໂຫ ອ່ອມຂົ້ວ ມີວິທີໄດ້ເນາະຫົວໜ້າ ເຮັດແນວໃດນີ້? ເອົາໃສ່ເທື່ອລະໜ້ອຍບໍ່? ໃສ່ຫຼາຍແລ້ວມັນຕິດເນາະ. ເທີແລ້ວເນາະ ເບິດເລີຍເນາະ ເບິດເລີຍ ເບິດເລີຍ. ຂົ້ວມັນກໍບາດ ຊິມັນຫອມ ມັນຫອມໄໝ້ ຫອມເນາະ ເອົາໄວ້ ຕາມດ້ວຍ ໝາກລະ ພາສາໄທ ພາສາລາວ ໝາກໄສ້. ອ່ອມປູໃສ່ຫອຍ ລາຍມາໃສ່ໝໍ້ພ້ອມ ອັດໄວ້ຈັກໜ້ອຍ ມາໄດ້ທີ່ລະ ຄົບມັນ ໂອ້ ເບິດ ທັງອ່ອມຫອຍ ອ່ອມກະປູ ອັນນີ້. ໄປ ໄລສົດເລີຍ ເປັນບັອກເຊີດຽວແລ້ວ. ເປັນຫຍັງ? ມາເອົາລະວະ. ມາເດີ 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 ເຂົ້າທ່ຽງ ອາຫານພື້ນບ້ານ ອ່ອມຫອຍ ອ່ອມກຸ້ງ ອ່ອມຫອຍ. ເອ້ ນ້ຳມັນຄືວ່າມີຢູ່ ໄປທາງໃດລະ? ສາວລາວຄົນໜຶ່ງ ຝາກກົດຕິດຕາມເດີ ເປັນກຳລັງໃຈໃຫ້ແດ່ ບ່າວບ້ານນາ.